ວັ່ນ ວຸ່ນວັ່ນຢູ່ເນາະ. ປ້າ ແດດກໍພໍແດດ ໂພດໂພວ່າແດດ ພີ່ນ້ອງເອີຍ ຮ້ອນກະດອກກະເດຍອັນນີ້ເນາະ. ໂອ້ ເຮົາບໍ່ຢາກອອກແຕ່ເຮືອນ ພີ່ນ້ອງ ຄັນແບບນີ້ເນາະ ແດດໂພດ ແດດໂພ. ອັນຢູ່ໃນເຮືອນຍັງເຫື່ອແຕກ ພີ່ນ້ອງເອີຍ ຢູ່ໄດ້ແຕ່ກັບພັດລົມແບບນີ້ເນາະ. ຢູ່ພັດລົມກໍຍັງຊິໄໝ້ນະ ພັດລົມກໍເນາະ. ເອົາ ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະ ຢູ່ທາງຕ່າງປະເທດເດີ ພີ່ນ້ອງເດີ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວເນາະ. ມາພົບມາພໍ້ກັບນ້ອງພັດໄຊໃນຊ່ວງຮອບບ່າຍໆ ພີ່ນ້ອງເນາະ. ຕອນນີ້ກໍບ່າຍ 2 ບ່າຍ 3 ນີ້ແຫຼະ ພີ່ນ້ອງເນາະ. ພໍດີວ່າທາງນ້ອງພັດໄຊກໍຍັງບໍ່ທັນໄປທາງໃດ ພີ່ນ້ອງເອີຍ. ຮ້ອນແຮງເນາະ ມື້ນີ້ຢູ່ຂາຍເຄື່ອງຊ່ອຍແມ່ ພີ່ນ້ອງເອີຍ. ຫຼັງຈາກທີ່ມື້ເຊົ້ານີ້ໄປເຮືອນອ້າຍອາດມາ ພີ່ນ້ອງເນາະ ກໍມາຂາຍເຄື່ອງຊ່ອຍແມ່ບັດນີ້ເນາະ. ເພາະວ່າທາງພໍ່ເພິ່ນເມືອເຮັດຫ້ອງເຮັດຫຍັງໃຫ້ນ້ອງສາວຫັ້ນແຫຼະ ພີ່ນ້ອງເນາະ. ແຕ່ມື້ນີ້ກະບໍ່ຄ່ອຍໄດ້ຂາຍປານໃດ ພີ່ນ້ອງເອີຍ ຂາຍບໍ່ຄ່ອຍດີມື້ນີ້ເນາະ. ເປັນປີ້ງຂາເປັດ ປີ້ງຊີ້ນແຫ້ງ ປີ້ງຕັບ ປີ້ງປາ ພີ່ນ້ອງເອີຍ ຍັງຫຼາຍຢູ່. ເປັນບັນຊີ ໃຜຢາກໂອນມາກໍໂອນໄດ້ເດີ ພີ່ນ້ອງເນາະ. ຮ້ານຂາຍຂອງກິນສຸກນາງຫຼ້າ. ຮ້ອນ ຮ້ອນ ຮ້ອນ. ສ່ວນນີ້ກໍເປັນຂະໜົມ ເປັນພວກຕອກພວກຕຳ ພີ່ນ້ອງເນາະ. ຮ້ານກໍມີແຕ່ຂີ້ດິນ ພີ່ນ້ອງເອີຍ ເພາະວ່າເຮົາຄູນດິນຂຶ້ນແລ້ວ ເຮົາຍັງບໍ່ທັນໄດ້ເທເນາະ. ມີແຕ່ຂີ້ດິນເປື້ອນ ພີ່ນ້ອງເອີຍ ປັດຢູ່ເດ້ ພີ່ນ້ອງ ປັດທຸກມື້ ປັດຕະຫຼອດ. ແຕ່ວ່າມັນຄືເຫັນນີ້ແຫຼະເນາະ ມັນດິນ ອັນນີ້ດິນຊາຍດິນດານ. ພາເຂົ້າມາ ເອົາ ພີ່ນ້ອງເນາະ ວຽກນ້ອງພັດໄຊ ກັບສູ່ໂໝດທຳງານຄືເກົ່າ ພີ່ນ້ອງເອີຍ ບັດນີ້ເນາະ. ລ້າງຖ້ວຍລ້າງບ່ວງ ພີ່ນ້ອງເອີຍ ແຍກ. ນີ້ນະ ເນາະ. ນ້ຳກໍມາບໍ່ຢາກແຫ້ງ ນ້ຳປະປາ. ເບິດໄດ້ເນາະ. ຄັນເຮົາບໍ່ຢູ່ແລ້ວໃຜລ້າງຊັ້ນແມ່? ພໍ່ ມື້ນີ້ລ້າງແທນພໍ່ ມື້ນີ້ພີ່ນ້ອງ ພໍ່ເພິ່ນເມືອເຮັດວຽກ. ມັນຍັງຫຼາຍຢູ່. ມາ ປົກກະຕິຄັນພໍ່ບໍ່ຢູ່ກະນ້ອງເພິ່ນໃສ່ລ້າງເນາະ. ຊ່ວງໃດບໍ່ໄດ້ໄປວຽກກະນີ້ແຫຼະ ພີ່ນ້ອງເອີຍເນາະ ວຽກແຕ່ລະມື້ ເຮັດວຽກຊ່ອຍພໍ່ແມ່. ຊ່ອຍລາວບໍ່ໃຫ້ກິນເຂົ້ານຳເດ້ເນາະ. ຖ່າຍໃສ່ເຮືອກໍຖ່າຍ ແຕ່ເຮົາຖ່າຍຊີວິດປະຈຳວັນຂອງຕົວເອງນະ ວ່າບາງ FC ເພິ່ນກໍວ່າຖ່າຍໂລດວ່າລູກເອີຍເນາະ ໄປໃສກໍຖ່າຍໃຫ້ FC ເບິ່ງ. ບາງຄົນເພິ່ນກໍເບິ່ງຢູ່ ບາງຄົນບໍ່ເບິ່ງ ເປັນຫຍັງເນາະ ບາງຄົນເພິ່ນຖ້າເບິ່ງແຕ່ເຮົາອອກໄປວຽກງານອັນນີ້. ໂອ້ຍ ຮ້ອນແຮງເດ້. ລ້າງຈອກກ່ອນ ເມື່ອຍຢູ່ໄດ໋ພີ່ນ້ອງ ເຮັດວຽກນີ້ກໍບໍ່ແມ່ນວ່າບໍ່ເມື່ອຍເດ້ເນາະ ຕ້ອງໃຊ້ລ້າງບ່ວງນີ້ກໍ ແຕ່ມັນກໍຄືໜ້າທີ່ ບໍ່ເຮັດກໍບໍ່ມີໃຜເອົາມາໃຫ້ເຮົາກິນຊື່ໆ ພີ່ນ້ອງເນາະ. ເຮົາຕ້ອງດີ້ນລົນ. ເລື່ອງອ້າຍອາດຂໍບໍ່ເວົ້າເນາະ ຂໍຢຸດໄວ້ກ່ອນ ເພາະວ່າບໍ່ຢາກເວົ້າຫຍັງຫຼາຍເນາະ ຖ້າທາງອ້າຍພຽງທອງເພິ່ນມາເນາະ ໃຫ້ອ້າຍເພິ່ນເຄຍ ໃຫ້ອ້າຍເພິ່ນລົມກັນວ່າແນວໃດຕໍ່. ນ້ອງພາໄຊກໍເຮັດໜ້າທີ່ຂອງນ້ອງພາໄຊ ພີ່ນ້ອງ ກໍຄືເຂົ້າໄປຢ້ຽມຢາມເບິ່ງງານນັ້ນນີ້ ຖ້າທາງອ້າຍເພິ່ນເນາະ ນ້ອງພາໄຊອ່ານເບິ່ງຄອມເມັນກໍຫຼາຍຄູ່ຫຼາຍຄົນກໍວ່າ ບໍ່ຢາກໃຫ້ອ້າຍອາດເພິ່ນນະໄປເຮັດວຽກ ແລ້ວບອກ ແຕ່ບອກແນະນຳເພິ່ນແດ່ວ່າ ນ້ອງພາໄຊເອີຍ ພາໄຊກໍຈັກຊິບອກແນວໃດພີ່ນ້ອງເນາະ ມັນກໍຂຶ້ນຢູ່ກັບທາງອ້າຍເພິ່ນ ເພິ່ນວ່າເພິ່ນຢາກໄປຫາເຮັດວຽກເຮັດງານເນາະ ຄືນ້ອງພາໄຊກໍຫ້າມ ໃຫ້ຄຳແນະນຳກໍໄດ້ຢູ່ເນາະ ແຕ່ວ່າເພິ່ນຊິເຮັດຕາມເຮົາບໍ່ກໍບໍ່ຮູ້ເນາະ. ເຮົາໃຫ້ໄດ້ແຕ່ຄຳແນະນຳ. ບາງຄົນກໍວ່າທາງອ້າຍເພິ່ນທຸກໃຈນັ້ນນີ້ບໍ່ ອ້າຍເພິ່ນຈຶ່ງຈະໄປຫາເງິນຫາຄຳ. ອັນນີ້ນ້ອງພາໄຊກໍສັງເກດເບິ່ງຢູ່ເນາະ ກໍທຸກຄົນ ອັນນີ້ກໍບໍ່ຮູ້ນຳເພິ່ນເນາະ ຄືເພິ່ນກໍຊິມີເລື່ອງທຸກໃຈຫັ້ນແຫຼະເນາະ ຖ້າເພິ່ນບໍ່ຢາກຢູ່ລ້າ ຢາກໄປຫາຢູ່ຫາກິນ ຫາເງິນຫາຄຳ. ອນ ຄັນແນວວ່າຢາກໄປກໍໄປເນາະ. ລ້າງຈອກແລ້ວກໍຕ້ອງລ້າງຖ້ວຍ. ມື້ນີ້ຂາຍບໍ່ດີປານໃດພີ່ນ້ອງເອີຍເນາະ ຖ້ວຍເຝີກໍບໍ່ຫຼາຍ ດຳ ບໍ່ຮອດ 10 ໃບຊ້ຳ ຂາຍເຝີບໍ່ໄດ້ຮອດ 10 ຖ້ວຍຊ້ຳ. ມາໃສ່ກໍບໍ່ເຮັດຫຍັງເນາະ ເພາະວ່ານ້ອງໆກໍຊິພັກໂຮງຮຽນແລ້ວເນາະ ນ້ອງຊາຍກໍເລີ່ມພັກໂຮງຮຽນ ເສັງຈົບ ເສັງຈົບຊັ້ນກໍຄືຊິເສັງແລ້ວແຫຼະເນາະ ນ້ອຍໃຫ້ເພິ່ນມາຂາຍເຄື່ອງນຳແມ່. ບໍ່ມີທາງໄປແລ້ວພີ່ນ້ອງເອີຍເນາະ ຮອດ ຖ້າທາງອ້າຍຕຽງເພິ່ນມາແດ່ ຂໍໄປນຳອ້າຍເພິ່ນເນາະ ຂໍແບບວ່າ ມີງານ ໄປຜູ້ດຽວກໍບໍ່ມີລົດໄດ້ພີ່ນ້ອງ ນ້ອງບໍ່ໄປເນາະ ໄປຜູ້ດຽວກໍຍາກນຳລົດນຳລາງກໍວ່າແມ່ນພີ່ນ້ອງ ລົດກໍລົດຄັນດຽວ. ຂີ່ໄປໄກກໍບໍ່ໄດ້ ເພາະວ່າທາງແມ່ເພິ່ນກໍຢາກໃຊ້ນຳ ລົດຄັນໜຶ່ງກໍລົດອີ່ຫ້າທີ່ນ້ອງບໍ່ໄປເພິ່ນຂີ່ໄປ ໃຫ້ຂີ່ໄປໄກບໍ່ໄດ້ເລີຍ ຢ້ານເດ້. ເລີ່ມມີແນວເວົ້າ ລືມຕົວເອງຖ່າຍຄລິບ. ແລ້ວ ແລ້ວ ແລ້ວ. ແລ້ວພີ່ນ້ອງເນາະ ຍ່າງເຫຼັກປີ້ງບັດນີ້ ຍ່າງເຫຼັກປີ້ງຕໍ່. ຍ່າງເຫຼັກປີ້ງ ທ່ອນເຫຼັກ ພາສາໄທເພິ່ນເອີ້ນຫຍັງເນາະ. ນີ້ແຫຼະ ບາດມືນ້ອງພັດໄຊເທົ່າໃດເທື່ອ ເລືອດຂຶ້ນອອກ. ເຈັບນຳມັນຍ້ອນຫຼາຍເທື່ອເດ້. ອ່ະ ພີ່ນ້ອງເນາະ ຮ້ອນ ຮ້ອນ ຮ້ອນ. ຄລິບນີ້ກໍຄືຊິປະມານນີ້ເດີພີ່ນ້ອງເນາະ ຮ້ອນຫຼາຍ. ໂອ້ຍ ລາໄປກ່ອນແລ້ວເນາະ. ຂອບຄຸນຂອບຄຸນ FC ທີ່ເຂົ້າມາຊົມຄລິບນ້ອງບັດໄຊເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເນາະ. ຂໍກາບສະບາຍດີ ສະບາຍດີ.